ສະຫວັດດີພໍ່ແມ່ພີ່ນ້ອງ, ມື້ນີ້ນ້ອງເງິນກໍຊິໄດ້ອອກໄປພັກຜ່ອນຢ່ອນໃຈ. ກໍບໍ່ຕ້ອງສົງໄສດອກວ່າຂ້ອຍໄປພັກຜ່ອນຢ່ອນໃຈຢູ່ໃສ, ກໍໄປຫາອ້າຍວັນເພິ່ນແຫຼະ. ນີ້ແຫຼະຊີວິດມີຄອບມີຄົວນະພີ່ນ້ອງ. ມາຈາກບາງກ້ວຍມາຂຶ້ນລົດໄຟຟ້າຢູ່ບາງພັດນີ້ກໍສະພາບຂອງຂ້ອຍ, ອາກາດມັນຮ້ອນ ພັດມາຖືກແອເຢັນໆ. ມາເຖິງຕະຫຼາດສວນຫຼວງແລ້ວກໍໃຫ້ອ້າຍວັນເພິ່ນນະໄປກົດເງິນພີ່ນ້ອງເອີຍ. ຖ້າໄປກົດກໍຄືຊິບໍ່ມີເງິນຊື້ແຫຼະ ເພາະວ່າເງິນຕິດໂຕກໍມີຢູ່ 100 ໜຶ່ງ. ຫຼັງຈາກທີ່ເຮົາກົດເງິນໄດ້ແລ້ວ ເຮົາກໍບໍ່ລໍຊ້າເນາະ ເພາະວ່າເຮົາສອງຄົນກໍເປັນຄົນມືຮ້ອນ. ໄດ້ເງິນມາແລ້ວ ເຮົາກໍໃສ່ຖົງບໍ່ໄດ້ແລ້ວ ມັນຮ້ອນ ມັນໃຈຮ້ອນຢາກຊື້. ນ້ອງເງິນມາເຫັນຊ້ອນນີ້ກໍ ໂອ້ຍ ງາມແຮງ ຢາກໄດ້ເມືອໃຫ້ແມ່ເດ. ຫຼັງຈາກທີ່ເຂົ້າມາໃນຮ້ານຂອງ 20 ບາດ ນ້ອງເງິນກໍຊິມາຊື້ກະລະມັງ ເພາະວ່າຍັງບໍ່ມີກະລະມັງເຮັດກ້ອຍເນື້ອວ່າຊັ້ນ. ກະຈັດໄປໜຶ່ງໃບໃຫຍ່ໆ. ຫຼັງຈາກທີ່ໄດ້ກະລະມັງແລ້ວ ຂ້ອຍກະຊິເດີນເລາະດູຊົມກ່ອນ ຂອງເຂົາເຈົ້ານະຄືຫຼາຍແຮງ ລາຄາກະ 20 ບາດ ພີ່ນ້ອງ ບອກເລີຍວ່າຖືກອີ່ຫຼີ. ຫຼັງຈາກທີ່ເລາະຄົບທຸກຢ່າງແລ້ວ ເຮົາກະຊິມາຊື້ເນື້ອໄປກ້ອຍໃສ່ກະລະມັງໃໝ່ລະບາດນີ້. ປາດໂທ້ ເນື້ອກະໂລລະ 270 ບາດ ຖືວ່າບໍ່ແພງເດ້ພີ່ນ້ອງ. ຕະຫຼາດສວນຫຼວງກໍມີຂອງກິນເຍອະແຍະມາກມາຍພີ່ນ້ອງເອີຍ. ນ້ອງເງິນເຫັນຫອຍແຄງກໍຊີ້ໆຢູ່ນັ້ນລະ ຖົງລະ 100. ຫຼັງຈາກທີ່ຊື້ຜັກຄົບທຸກຢ່າງແລ້ວ ເຮົາກໍຊິເດີນອອກມາຖ້າລຸກກະເປາະ. ອ້າຍວັນເພິ່ນກໍບໍ່ໄດ້ກິນເຂົ້າຕັ້ງແຕ່ເຊົ້າພຸ້ນນະ. ບອກເລີຍວ່າທັງເມື່ອຍທັງຮ້ອນ. ໂອ້ຍ ອີ່ຫຍັງກໍຂຶ້ນລາຄາເບິດທຸກຄົນ. ລຸກກະເປາະກໍຄົນລະ 10 ບາດ. ຫຼັງຈາກມາເຖິງຫ້ອງແລ້ວ ນ້ອງເງິນກໍເຮັດລາບຊີ້ນ ແຕ່ວ່ານ້ອງເງິນບໍ່ໄດ້ຖ່າຍຄລິບ. ຕອນນີ້ນ້ອງເງິນກໍຊິມາເຮັດສົ້ມເນື້ອ. ສົ້ມເນື້ອນີ້ນ້ອງເງິນກໍເຮັດຄັ້ງແລກໃນຊີວິດແລ້ວໃດ໋ທຸກຄົນ. ອັນນີ້ກໍມາເຮັດໃສ່ກະລະມັງໃໝ່ໆ ຊື້ມາສົດໆຮ້ອນໆນີ້ລະ. ມາລຸ້ນມາຊົມໄປນຳກັນພີ່ນ້ອງເອີຍ. ອັນນີ້ກໍຄັ້ງແລກໃນຊີວິດ. ມື້ກ່ອນນ້ອງເງິນກໍເຫັນແຕ່ແມ່ເພິ່ນເຮັດໃຫ້ດູ ແຕ່ວ່ານ້ອງເງິນກໍບໍ່ເຄີຍເຮັດຈັກເທື່ອ. ມື້ນີ້ນ້ອງເງິນຊິເຮັດກໍຄືອ້າຍວັນເພິ່ນນະບອກນ້ອງເງິນໄວ້ຕັ້ງແຕ່ນ້ອງເງິນຍັງບໍ່ທັນໄດ້ມາຫາພຸ້ນລະ. ເພິ່ນບອກວ່າ ແຕ່ຖ້າມາຫາຂ້ອຍນະ ຢ່າລືມເຮັດສົ້ມເນື້ອໃຫ້ຂ້ອຍກິນເດີ ຂ້ອຍຢາກຊິມສີມືເຈົ້າ. ທາງນີ້ກໍຈັດໄປ. ຖ້າເຈົ້າໄດ້ກິນແລ້ວກໍຊິຕິດໃຈແນ່ນອນ, ບໍ່ຮູ້ວ່າຊິຕິດໃຈຢາກກິນອີກ ຫຼືວ່າຊິເຊົາກິນແຫຼະເນາະ. ຄົນມັນບໍ່ເຄີຍເຮັດເນາະ ກໍດູແອບແດງແອບດຳໄປນີ້ລະພີ່ນ້ອງ, ກໍງົມໆເທົາໆໄປກໍໄດ້ຢູ່. ຫໍ້ກໍຊິປະມານນີ້ ກໍອາດຊິບໍ່ສວຍຫຼູດູແພງປານໃດດອກ. ເຖິງຫໍ້ຊິບໍ່ສວຍ ແຕ່ລົດຊາດມັນໄດ້ກໍພໍເນາະພີ່ນ້ອງ. ອັນນີ້ກໍໃບຕອງ ນ້ອງເງິນກໍບອກໃຫ້ເພິ່ນທັ່ງໄວ້ຕັ້ງແຕ່ມື້ວານນີ້ພຸ້ນລະ. ນ້ອງເງິນບອກວ່າໃຫ້ທັ່ງຕອງຕາກແດດ, ນ້ອງເງິນວ່າບໍ່ໄດ້ຕາກແດດດອກ, ອັນນີ້ແດດມັນໄໝ້ຊັດໆເລີຍ. ໃບຕອງມັນຈົນກອບພີ່ນ້ອງເອີຍ. ສຳລັບຄລິບນີ້ກໍຝາກກົດໄລ ກົດແຊ ກົດຕິດຕາມເປັນກຳລັງໃຈໃຫ້ນ້ອງເງິນເຮັດຄລິບຕໍ່ໄປແດ່ເດີ. ເງິນໃນອາກາດຍັງບໍ່ທັນໄດ້ເດີ.